ເອົາ ເສຍຫຍ້າພີ່ນ້ອງເອີຍເນາະ. ມື້ນີ້ມີຫຍັງເຮັດລາວກໍແປນເບິດແຫຼະ. ເຊົ້າວັນໃໝ່ ແດດແຈ່ມໃສ ບໍ່ມີລົມມື້ນີ້ ບໍ່ເຢັນປານໃດ. ເອົາ ເລີ່ມຮ້ອນແລ້ວຈັກພີ່ນ້ອງເອີຍເນາະ. ຖືວ່າໜາວບໍ່ດົນ ແຕ່ວ່າມັນຍັງບໍ່ທັນເຕັມທີ່ບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ ເພາະວ່າມັນຫາກໍເລີ່ມເນາະ. ອັນນີ້ກໍຄືວ່າໜາວແດ່ ບໍ່ໜາວແດ່ພີ່ນ້ອງເນາະ. ມາມື້ນີ້ກໍອົບເອົ້າແດ່. ເອົາ ເປັນຈັ່ງໃດມື້ນີ້ເນາະ ທັງອາເຈືອງເຮົາຢູ່ຢູ່ບໍ່? ມື້ນີ້ບ່າວບຸນກະຊິພາກັນຕ່າວກັບກ່ອນເນາະ ເດີນທາງກ່ອນພີ່ນ້ອງເອີຍ. ພຸ້ນແຫຼະ ຈັກສີ່ຫ້າມື້ເນາະ ຈັ່ງພໍ້ກັນໃໝ່ອີກຄັ້ງໜຶ່ງພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ກະມາລ່ຳລາທາງອາເຈືອງເຮົາກ່ອນພີ່ນ້ອງເນາະ. ເປັນຈັ່ງໃດ ຢູ່ເຮືອນຢູ່ຊານຢູ່ບໍ່ເດ້ເນາະ? ເຫັນແຕ່ທາງເມຍລາວເສຍຫຍ້າຈ້ອຍໆຢູ່ ແຕ່ບໍ່ຮູ້ວ່າອາເຈືອງຢູ່ຢູ່ບໍ່ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ນອນພັກຜ່ອນບໍ່? ເມື່ອຍນະ ມື້ວານນີ້ລາວຖາງຕົ້ນໄມ້ນັ້ນກັບກໍໄຜ່ຈົນກ້ຽງອອດເຕີດພີ່ນ້ອງເນາະ. ໂອ້ ແປນເນາະ ທາງເມຍລາວກໍເສຍຫຍ້າເສຍຕອງເນາະ ເພື່ອຊິໄດ້ສະອາດສະອ້ານເນາະ. ນີ້ແປນເບິດເລີຍເນາະ. ໂອ້ຍນະ ສຽມຈອບຄ້ານລາວກໍຖືກຂະໂມຍເນາະ. ໂອ້ຍ ສະແດງວ່າຄືນນີ້ນັ່ງຫຼິ້ນຢູ່ນີ້ເດ້ເນາະ. ນີ້ ນັ່ງຫຼິ້ນຢູ່ນີ້ມື້ຄືນ ຕາມເບິ່ງ. ໂຕ ອັນນີ້ຕ້ອງຈູດທີລະໜ້ອຍແຫຼະ ຈູດບາດດຽວນີ້ ຫ້ວຍ ລຸກແຮງອີ່ຫຼີແຫຼະນີ້. ເປັນໃບອັນນີ້ຊ້ຳ ໃບໄຜ່ພວກອັນນີ້ຊ້ຳເນາະ. ຕັດເບິດເລີຍ ຕັດມື້ວານນີ້ເນາະ ທັງຕົ້ນໄມ້ ທັງກໍໄຜ່ເນາະ. ອັນນີ້ມີແຕ່ຂອງປູກຂອງຝັງແລ້ວນະ ບາດນີ້ເນາະ. ນີ້ກໍຕັດເບິດແລ້ວນີ້ ມື້ເຊົ້ານີ້ອີກນີ້ເນາະ ມາໃສ່ມື້ເຊົ້ານີ້ອີກນີ້ ເຈືອງລົງມາຕັດແຕ່ເຊົ້າ. ໂທ້ ຄຳວ່າລົດຕຳນີ້ກໍບຶ້ນໆໆ ນີ້ກໍງຸ້ຍງ່າຍດອກເນາະ ເພາະວ່າຮາກມັນໂຜ່ຂຶ້ນສູງຢູ່ ມັນຊິຕຳງ່າຍຢູ່. ຕັດເບິດເລີຍເນາະ. ຍາມເຊົ້າເນາະ ຈັ່ງໃດຄືໄດ້ມາເສຍຫຍ້າແຕ່ເຊົ້າແທ້ມື້ນີ້ບໍ່? ໂອ້ ໄດ້ສຽມໃໝ່ແລ້ວບໍ່? ໂອ້ຍເນາະ ເອົາ ສະບາຍດີເດີ. ສະບາຍດີ. ເອີຍເນາະ ເຈືອງເດ້ຫາ? ເຈືອງໄປ ຮະ? ເຈືອງໄປຂຶ້ນລະ ຂຶ້ນມັນຕົ້ນຢູ່ລົດ. ໄປຂຶ້ນມັນຕົ້ນຢູ່ລົດ. ໄປແຕ່ເຊົ້າພຸ້ນ. ໄປແຕ່ເຊົ້າ. ຊິມາຈັກໂມງບາດນີ້? 3 ໂມງ 4 ໂມງ. 3 ໂມງ 4 ໂມງແລງພຸ້ນ. ອັນມັນຂຶ້ນມັນຕົ້ນນີ້ ອັນເພິ່ນອັນຫາແຮງຫັ້ນບໍ່? ໂອ້ຍ ເພິ່ນຂາຍ. ຮະ? ເພິ່ນຂາຍມັນຕົ້ນ. ບໍ່ໄດ້ແມ່ນອັນວ່າອັນຫາແຮງຂຶ້ນບໍ່? ຂຶ້ນຢູ່ລົດໃຫຍ່ ໄປຂາຍຢູ່ໂຮງງານ. ໄປຂຶ້ນຢູ່ລົດໃຫຍ່. ໂດຍ ເພິ່ນຈ້າງແນວໃດ? ບໍ່ ເພິ່ນບໍ່ໄດ້ຈ້າງ. ອັນຫາແຮງກັນຫັ້ນບໍ່? ໂດຍ. ອັນຫາເຫື່ອຫາແຮງກັນຫັ້ນເນາະ. ເພິ່ນບໍ່ໄດ້ຈ້າງບໍ່ໄດ້ວານ ຫາແຮງ. ນີ້ກັນມາເສຍແຕ່ເຊົ້າພຸ້ນເນາະ. ລູກເຈົ້ານອນຍັງບໍ່ຕື່ນບໍ່? ຍັງບໍ່ຕື່ນ. ຕື່ນສວຍເນາະ ເພິ່ນກໍໄດ້ ຍັງນອນຢູ່ເດ້ພີ່ນ້ອງເນາະ. ທາງແມ່ມາເສຍຫຍ້າຖາກຫຍ້າ ບໍ່ເຫັນລົດຢູ່ຫ້າງອາເຈືອງເລີຍພີ່ນ້ອງ ໄປແລ້ວ ອາເຈືອງໄປແຕ່ເຊົ້ານີ້ເນາະ. ໄປແຕ່ເຊົ້າ ຄັກແຕ່ເຊົ້າແດ່. ອັນນີ້ລາວລົງມາຕື່ນຕັດແຕ່ເຊົ້າພຸ້ນອີກບໍ່ນີ້ນະ ກໍໄຜ່ນີ້? ໂດຍ. ມື້ອື່ນແຕ່ເຊົ້າລະຕັດ. ເບິດເລີຍບາດນີ້ເນາະ. ໂດຍ ບໍ່ມີຮົ່ມແລ້ວ. ຕັດຄັກແລ້ວບາດນີ້ ແປນເອີດເຕີດບາດນີ້ເນາະ. ໂດຍ ກ້ຽງເລີຍ. ມີແຕ່ເສຍຫຍ້າເສຍຕອງແຫຼະ ໃຫ້ມັນກ້ຽງ ແລ້ວກໍຄ່ອຍຈູດເນາະ. ໂດຍ ເສຍໄປເລື້ອຍໆ ເພາະວ່າເຮົາບໍ່ມີແນວເຮັດ ເຮົາກໍເສຍໄປໃຫ້ມັນແປນ ພີ່ນ້ອງເອີຍ ມັນກໍສະອາດເຮົານະ. ພາກັນປູນັ່ງຢູ່ນີ້ບໍ່ມື້ຄືນນີ້ ຫຼືວ່າແນວໃດ? ຄືເຫັນຜ້າບັດປູຢູ່ ຢ່າວ່ານັ່ງຜິງໄຟ. ຄືນທີສາມໄດ້ນອນນີ້ເນາະ. ໂດຍ ຝັນດີຢູ່ບໍ່ ເຈົ້າມານອນພີ້ນີ້? ບໍ່ ຮະ? ບໍ່ ບໍ່ຝັນຫຍັງ. ບໍ່ຝັນຫຍັງເລີຍ? ໂດຍ ບໍ່ມີເລກເດັດອີ່ຫຍັງເລີຍບໍ່? ໂດຍ ອ້າວ ແມ່ນວ່າມາທີ່ໃໝ່ຄືຝັນເຫັນເລກເດັດເລກຫຍັງແດ່? ບໍ່ມີເລີຍ? ບໍ່ມີເລີຍ. ນີ້ໃດເນາະ ອາເຈືອງກໍບໍ່ຝັນເລີຍງວດນີ້ເນາະ. ໂດຍ ໂອ້ ມາທີ່ນີ້ບໍ່ຝັນຫຍັງແລ້ວ ມັນອຸ່ນແລ້ວຫວາ. ນອນຫຼັບແບບສະບາຍຕົວນີ້ ຕົວເກົ່າ ຄືວ່າແຫຼະ ມັນຊຸດໂຊມເນາະ ຕົວເກົ່າເນາະ. ໂດຍ ມັນຮ້າງ ມັນຮ້າງກໍຄືສັງກະສີກໍເກົ່າໆຫວາ. ເປັນແນວເກົ່າໆ ຜ້າບັດອີກບາດນີ້ ຂ້າງມັນເລີຍນອນບໍ່ເຈັບບາດນີ້. ມື້ນີ້ແດດອອກແຕ່ເຊົ້າເນາະ. ໂດຍ ອັນນີ້ສຽມໃໝ່ ສຽມຕົວເກົ່ານະເຫ່ຍແລ້ວຕິ? ໂດຍ ເຈົ້າປະໄວ້ນີ້ນີ້ບໍ່? ມັນເຫ່ຍນະ. ບໍ່ ເອົາຂຶ້ນຢູ່ເຮືອນ. ນີ້ລູກ ອັນເຈົ້ານະຍັງບໍ່ໄດ້ຕື່ນແຕ່ເຊົ້າພຸ້ນບໍ່ ຫຼືວ່າຕື່ນແລ້ວ? ຕື່ນແລ້ວ ແລ້ວນອນໃໝ່. ໂດຍ ນອນໃໝ່ ນອນໃໝ່ເນາະ. ນີ້ຕະປູ ຕະປູ ຕອກໃສ່ບໍ່? ຕອກໃສ່ຕະປູ ຕອກໃສ່ສຽມ. ບໍ່ຕອກກໍໄດ້ເນາະ ເພາະວ່າມັນ ອັນນີ້ລ່າມເຮັດ ໂດຍ ສັ້ນຊົ່ວຄາວຊື່ ໄວ້ເຮັດອັນນັ້ນ ຕົວຂຸດເອົາ. ສຽງໄປແລ້ວພີ່ນ້ອງ ໄປຂຶ້ນມັນຕົ້ນເຊົ້າເນາະ. ໄປຫຼາຍຄົນຢູ່ບໍ່ເພິ່ນໄປ? ຫຼາຍຄົນ. ໝົດບ້ານເຮົາ. ບໍ່ ໄປຫຼາຍຄົນດີເນາະ. ໂດຍ ດຽວກໍແລ້ວດຽວນີ້ເນາະ ສຸດແດນນີ້ກໍມັນຈົບແລ້ວນີ້ ເບິດແລ້ວນີ້ ອັນນີ້ເປັນເນາະ. ຫຼຸດເລື້ອຍແທ້ ສຽມກໍໄດ້. ໂອ້ຍ ມາຕອກໃສ່ນີ້ພີ່ ຕອກໃສ່ໄມ້ ມັນຈຶ່ງຢູ່ ທັງລົງໃສ່ໄມ້. ໄດ້ແລ້ວ. ເອົາ ເສຍແລ້ວເຮົາກໍເອົາຄາດຍາງໆໆ ແລ້ວກໍຈູດ ຈູດຕອນຄືນເອົາເນາະ ມັນຈັ່ງອູດຍຸງເນາະ. ຕອນເວັນມັນບໍ່ໄດ້ມີແນວອູດເດ້ ມັນຈູດຕອນຄືນເອົາ. ເອົາ ກະເລື່ອງເຮືອນເລື່ອງຊານກະຍັງດົນເຕີບພີ່ນ້ອງເນາະ. ຊິໄດ້ຍົກຍໍເນາະ ຄ່າສ້າງນີ້ກະຊິປະມານ 14 15 ລ້ານນີ້ແຫຼະເນາະ. ຟັງເບິ່ງພີ່ນ້ອງເອີຍ ຊິປະມານນີ້ແຫຼະ ເພາະວ່າເຮືອນນີ້ຊິເຮັດຂະໜາດ ອັນວ່າ ອັນເຮືອນແມ່ຕູ້ ທີ່ວ່າບ່າວປ້ອງເຮັດນະ ແມ່ຕູ້ 6 ປີບໍ່ ຂະໜາດນັ້ນແຫຼະ ຕາມບ່າວຕຽງວ່າ ຂະໜາດ 5 ຄູນ 6 ເອົາຂະໜາດນັ້ນເລີຍພີ່ນ້ອງ ຕາມບ່າວຕຽງວ່າເນາະ. ເພາະວ່າສັ່ງໄມ້ສັ່ງຕອກມານີ້ກະເອົາຂະໜາດດຽວກັນເລີຍ ໄມ້. ໝັ່ນເສຍເນາະ ເພິ່ນກໍໄດ້ ຄືບໍ່ເອົາໝາກຈົກນະເສຍ? ມັນບໍ່ງ່າຍກວ່າບໍ່? ບໍ່ງ່າຍ. ຊິບໍ່ໄປເສຍຫຍ້າໄຮ່ກະ? ຮະ? ໄປເສຍຫຍ້າໄຮ່ກັນແບບນີ້ບໍ່? ແບບນີ້. ຖ້າມີນ້ຳນີ້ ປູກຜັກໄດ້ຫຼາຍຢູ່ເດ້ນີ້. ໂດຍ. ຖ້າວ່າໄດ້ຕັ້ງເຮືອນຕັ້ງຫຍັງແລ້ວກໍເຮັດລານຜັກເນາະ. ໂດຍ. ປູກຜັກປູກຫຍ້ານີ້ ໂອ້ ໄດ້ຫຼາຍເຕີບ ເປັນດິນງາມເດ້ນີ້ນະ. ໂດຍ ປູກແຖວນີ້ກໍໄດ້ຢູ່ນີ້ ດິນມັນງາມຢູ່ເນາະ. ໂດຍ. ນັ້ນແຫຼະພີ່ນ້ອງເນາະ ເສຍໄປ ເພາະວ່າມັນແປນ ມັນກ້ຽງ ມັນກ່ອຍ ຊັ້ນມັນບໍ່ກ້ຽງເດ້ພີ່ນ້ອງ. ຄືໄດ້ຍິນສຽງລູກເຈົ້າແອຢູ່ກີ້ນີ້ ຊິບໍ່ອັນບໍ່ ບໍ່ຕື່ນບໍ່? ຢ້ານວ່າຢູ່ຜູ້ດຽວ. ໃກ້ຊິແລ້ວເດີນີ້ ຍັງບໍ່ຫຼາຍ ແຕ່ວ່າຕ້ອງໃສ່ຄາດຍາງໄປ. ເສຍ ພໍ່ແມ່ເຈົ້າຍັງບໍ່ໄດ້ມາຢ້ຽມເລີຍບໍ່? ພໍ່ເຮົາກະບໍ່. ຕັ້ງແຕ່ມາແຕ່ກີ້ຍັງບໍ່ໄດ້ມາເລີຍບໍ່? ມາ. ຮະ? ຄ່າມີອັນໄດ້ດິນໃໝ່ນີ້ ເພິ່ນມາຈັກເທື່ອລະ? ສອງເທື່ອ ສາມເທື່ອ. ສອງເທື່ອສາມເທື່ອລະ. ໂດຍ. ອໍ ມາຢ້ຽມມາຢາມເນາະ. ໂດຍ. ມາຫາມາຫຼິ້ນນຳສອງສາມເທື່ອແລ້ວ. ດົນໆມາເທື່ອບັດນີ້. ມັນໄກເນາະ ທາງຍາກ. ຍາມນີ້ໄຄແດ່ບໍ່ທາງ? ຍາມນີ້ນີ້ກະຊິ ມັນກະຊິໄຄກວ່າຍາມນັ້ນຢູ່ຕິ? ຍາມຝົນຢູ່ຕິ? ຄັນເຮົາເຮັດກໍບໍ່ໄຄ ອັນນີ້ເຮົາບໍ່ໄດ້. ໂດຍ ຍາກຄືກັນເນາະ. ທຳເພິ່ນແປງກໍໄຄຢູ່. ໂດຍ. ນີ້ເນາະ ໄດ້ກະທາງໜ້າຝົນຢູ່ໃສກໍຍາກ ແຕ່ວ່າຊ່ວງນີ້ກໍເພິ່ນແປງມັນກໍເລີ່ມໄຄແດ່ແລ້ວ. ໜຶ້ງເຂົ້າແລ້ວກໍໜຶ້ງຢູ່ນອກຄືເກົ່າເນາະ. ຊ່ວງນີ້ມັນໜ້ານີ້ນະ ໜຶ້ງຢູ່ໃສກໍໄດ້ເຂົ້ານີ້ເນາະ ສະບາຍ. ເຮັດຢູ່ເຮັດກິນຫຍັງມື້ນີ້? ຮະ? ກິນ ກິນ ຮະ? ກິນ ກິນຫຍັງ ກິນຫຍັງ? ຮະ? ໄດ້ກິນຫຍັງມື້ນີ້? ໜູກໍບໍ່ໄດ້ໄປກ້ານເນາະ. ຮະ? ກິນໄຂ່ບໍ່? ອໍ ໂດຍ ໜູກັບອາເຈືອງບໍ່ໄດ້ໄປກ້ານດຽວນີ້ເນາະ. ໜູໄປຫຍັງ ໜ້າລາວກໍເຫ່ຍພີ່ນ້ອງ ໜ້າອັນຍິງໜູລາວເນາະ ຖືກຂະໂມຍລັກໄປແລ້ວ ແລ້ວກໍເມຍລາວວ່າຍັງບໍ່ໃຫ້ໄປ. ຄິດຢ້ານບໍ່ນອນກາງຄືນ? ໂດຍ. ຮະ? ເອົາຢ້ານ. ຢ້ານບໍ່? ຢ້ານຫຍັງ ຢ້ານຫຍັງ? ຢ້ານຜີ. ຜີບໍ່ມີດອກເນາະ. ລະຫວ່າງຄົນກັບຜີຢ້ານຫຍັງ? ຢ້ານຜີ. ຢ້ານຜີ. ຄົນບໍ່ຢ້ານບໍ່? ຄົນຢ້ານ ຄົນກໍຢ້ານຄືກັນ. ຄົນກໍຢ້ານຄືກັນ. ໂດຍ. ໂດຍ ຍັງວ່າລະຫວ່າງຄົນກັບຜີ ແຕ່ວ່າຄົນເດ້ເປັນຕາຢ້ານກວ່າຜີ. ໂດຍ. ມັນມາເປັນໂຕເດ້ ຜີມັນບໍ່ໄດ້ມາເປັນໂຕເດ້. ຜີມັນບໍ່ມາເປັນໂຕເດ້ ຜີ. ແຕ່ຄົນນີ້ມັນມາເປັນໂຕເດ້. ໂດຍ. ຈັກຊິມາໃນຮູບແບບໃດ ແຕ່ວ່າຄົນນະ. ໂດຍ. ຜີນີ້ມີມາແຕ່ເປັນລົມນະນີ້ ມາຕາມລົມຕາມແລ້ງນີ້ນະ. ໂດຍ. ມີແບບເປັນລາງໆຊື່ໆດອກ ຄິດເອງຊື່ໆດອກ ບໍ່ມີໃຜເຫັນນະ. ໂດຍ. ເອົາ ເສຍຫຍ້າພີ່ນ້ອງເອີຍເນາະ. ມື້ນີ້ມີຫຍັງເຮັດລາວກໍແປນເບິດແຫຼະ. ຕົ້ນໄມ້ຕົ້ນຕອກກໍຕັດຖິ້ມເບິດແຫຼະ ບໍ່ເຫຼືອເບິດເລີຍ ໃຫ້ມັນແປນນະວະ ນີ້ ແປນ ມັນກໍບໍ່ຮົກເນາະ ເອົາຕັ້ງເຮືອນກໍຕັ້ງຢູ່ນີ້ນະ ໂອ້ຍ ແປນເລີຍພີ່ນ້ອງ. ໄປໄດ້ຕັດອັນ ເຕີບບາດເນາະ ສຽງລາວຕັດຮຽບຮ້ອຍແລ້ວ. ໂອ້ ຄັກໆໆ ເອົາຂີ້ຝຸ່ນມາໂລຍແລ້ວຫົດນ້ຳ ບາດນີ້ຊ່ຳຊິກິນ. ລາວຊິກົ້ນອອກຍັງຊິວ່າໃຫ້ເນາະ. ກົ້ນອອກບໍ່ ສະຫຼຸບແລ້ວນະ? ລາວຊິກົ້ນອອກແລ້ວ ບໍ່ແມ່ນຫຍັງເດ້ ມັນຮົກ. ໂອ້ຍ ເອົາຂີ້ຝຸ່ນມາໃສ່ຫັ້ນ ງອກຂຶ້ນຫັ້ນ ຊິເວົ້າວ່າຊ່ຳຊິກິນເດ້ຫັ້ນ. ກິນໜໍ່ມັນເນາະ. ເຮົາບໍ່ໃຫ້ມັນຂຶ້ນສູງ ວ່າໃຫ້ມັນຂຶ້ນຕ່ຳ. ພໍດີອັນນະ ກິນແໜງມັນເນາະ. ແມ່ນ ກິນແໜງມັນຊື່. ຄັກຈັງເນາະ. ເອົາຂີ້ຝຸ່ນໃສ່ ເອົານ້ຳຫົດນັ້ນ ໂອ້ ຄັກເດ້ນ້ອງເອີຍ. ລອງເບິ່ງກ່ອນ ລອງເບິ່ງ ຄັນມັນບໍ່ເວີກແລ້ວຈັ່ງກົນ. ແລ້ວມັນບໍ່ຢາກບາດນີ້. ເອົ້າ ມັນຫຼາຍໂພດເດ້. ຊ່າງວ່າ ຫຼາຍ ມັນກວ້າງ ກອງໃຫຍ່ໜຶ່ງ. ບໍ່ຢາກຂາຍຫຍັງນະ ຢາ ຂາຍ ຊຸມອ້າຍຫຍັງມາຊີ້ກໍຫັກໃຫ້. ລຳພັງໜໍ່ໄມ້ໄລ່ໄປຂາຍ ຫາບແລ້ວກໍຍັງຫາບມາແລ້ວວະ. ໜໍ່ໄມ້ນີ້ກໍບໍ່ແຊບ. ບໍ່ແຊບບໍ່? ຍົວະໃຫ້ເຮັດອີ່ຫຍັງກໍບໍ່ເຮັດ ບາດນີ້ມີແຕ່ຊິກົນຢ່າງດຽວ. ເອົາແລ້ວ ເອົາເມືອປູກໄວ້ເຈົ້າບໍ່? ແລ້ວເອີຍ ກໍ ໂອ້ ຂ້ອຍປູກເບິດເລີຍ. ກໍບໍ່ມີໝ່ອງປູກລະ. ຂ້ອຍປູກເຕັມໜອງຂ້ອຍເບິດລະ. ບໍ່ມີໝ່ອງປູກເດ້ ບໍ່ມີດິນປູກ. ແລ້ວກັນບາດນີ້ ໃສຊິເດີນທາງຕອນໃດ? ພຸ້ນແຫຼະ ຊ່ວງຄ່ຳໆ ກໍບໍ່ຄ່ຳດອກ ຊ່ວງ 3 ໂມງ 2 ໂມງ ແມ່ນ 2-3 ໂມງ. ເມືອ ຄຳເລ່ໃຫ້ແລ້ວ ໄປແມ່ ໄປແມ່. ໂອ້ຍ ຈຽງບໍ່ຢູ່ແລ້ວພີ່ນ້ອງເອີຍ. ໄປໃສ? ໄປຂຶ້ນມັນ ຂຶ້ນມັນແຕ່ເຊົ້າພີ່ນ້ອງເອີຍ. ກັບອັນ ໄປກັບບ່າວສອນນຳບໍ່? ເອົ້າ ບ່າວສອນກໍບໍ່ເຫັນຄືກັນ. ສົງໄສຊະ ເນາະ ຢ້ານໄປນຳກັນນະ. ລັອກກຸນແຈໄວ້ຫ້ອງໄວ້ຢູ່. ລົດອີ່ຫ້າງລາວກໍບໍ່ເຫັນມານີ້ ແລ້ວກໍໄປລະ. ທາງບ່າວສອນກໍ ໂອ້ ບໍ່ຢູ່ເນາະ ເນາະ ໄປ ລາວເຮັດຕອນໃດອັນນີ້ ມັນ ໂອ້ ລາວເຮັດວານນີ້ແມ່ນໝົດເລີຍ. ອັນຍັງເຫຼືອລຳດຽວແຕ່ເຊົ້ານັ້ນກໍມາກໍໃສ່ແຕ່ເຊົ້າພຸ້ນລາວວ່າ ແລ້ວກໍໄປຂຶ້ນມັນເລີຍວະ. ໄປ ໄປຮຽບຮ້ອຍ. ມາແຕ່ລະເທື່ອໂລດ ບໍ່ທັນຫຍັງ ບໍ່ທັນຫຍັງເລີຍເນາະ. ໂອ້ ບ່າວຊຽງມານີ້ຕົກໃຈແລ້ວ ບ່າວຊຽງນີ້. ຈັ່ງໃດເນາະ ຄ່າງົບຄ່າສ້າງມີມາຢູ່ບໍ່ເຈົ້າ? ບໍ່ ຖາມອາຈານກ່ອນພີ່ນ້ອງ. ນ້ອຍພີ່ນ້ອງ ຮະ ນ້ອຍໄດ້ ຂອງເຈົ້າເທົ່າໃດໄດ້? ຂ້ອຍມີແຕ່ 4 ລ້ານນັ້ນແຫຼະ. ມີ 4 ລ້ານ. ເອົາລຸງເຮີມ 2 ລ້ານບໍ່? ແມ່ນ ແມ່ນບໍ່? ອັນລາວມາແຈ້ງຕອນນັ້ນບໍ່? ອໍ ແລ້ວກໍຊຽງ 8 ລ້ານ ເປັນ 14 ລ້ານພີ່ນ້ອງເອີຍ. 14 ລ້ານບໍ່? 14 ລ້ານທັງເບິດ ກະຊິກະວ່າຊິພໍແຕ່ຄ່າສ້າງຫັ້ນແຫຼະ. ບັດນີ້ຄ່າໄມ້ຊະລາ ຄ່າຫຼັງຄາອີກເນາະ. ແມ່ນ. ຄ່າ ມີແຕ່ສາມຢ່າງນະເນາະ. ແມ່ນ ຍັງປະຕູ ຝາຊະລາ ກັບສັງກະສີເນາະ ສາມຢ່າງ. ແຕ່ວ່າຂະໜາດເຮືອນບໍ່ໃຫຍ່ກໍຊິເບິດບໍ່ຫຼາຍດອກ. ເພາະວ່າ ເຮືອນນີ້ກໍ 4 ຄູນ 7 ບໍ່? ຊ່ຳ ແມ່ຕູ້ ແມ່ຕູ້ ນັ້ນນະ ເທົ່າໃດນັ້ນນະ? ແລ້ວຖາມເວົ້າປະທານປ້ອງເພິ່ນ ເພິ່ນສັ່ງມາເບິດເທົ່າໃດເນາະ ສັງກະສີ. ແລ້ວກໍຝາເຊລາ ເອົາອັນລາຄາຫຼັງນັ້ນໂລດແຫຼະ. ແມ່ນໆ ເພາະວ່າມັນຂະໜາດສ່ຳກັນ. ຄ່າສ້າງຍັງບໍ່ຮູ້ເນາະ. ຄ່າສ້າງນີ້ຂ້ອຍຄາດເດົາວ່າ ປະມານ ຊິປະມານ 14 15 ນີ້ບໍ່ ເນາະ. ໂອ້ຍ ສະບາຍດີ ໝໍນ້ອຍພີ່ນ້ອງເອີຍເນາະ ຕາຄືຢາກນອນຕະຫຼອດນີ້ໄດ໋ເພິ່ນນີ້. ລະຜາກບໍ່ຖືກຫຍັງນະ? ລົ້ມ ຕົກຕຽງ. ຕື່ນມາກໍບໍ່ຄ່ອຍໄຫ້ປານໃດດອກກະເນາະ. ແອ້ໜ້ອຍໜຶ່ງ ອຸ້ມເອົາກໍແລ້ວ. ເອີຍ ຊິເມືອປະເດີບັດນີ້ເດີ ລຸງຊິເມືອປະກ່ອນເດີ. ແຮະ ສີ່ຫ້າມື້ພໍ້ກັນເນາະ ວິດບຸນທີສອງ ແລ້ວກໍຕໍ່ບັນທາດຕໍ່ ໄປຄືນໜຶ່ງສອງຄືນຢ່າດອກ. ໄປຫຼາຍບໍ່ໄດ້. ເຂົາຍັງກະເຕັກແລ້ວ ບໍ່ມີລົດ. ຊິໄດ້ ລົດເຈົ້າມື້ໃດຊິໄດ້ນີ້? ລົດຂ້ອຍກະຄາດເດົາວ່າປະມານວັນທີ 10 ພຸ້ນ. ທີ 10 ພຸ້ນ. ແມ່ນ ມື້ນີ້ວັນທີ 2 ໂອ້ ໃກ້ເດ້ນີ້ເນາະ. ມື້ນີ້ວັນທີ 1 ໄດ້ຮັບລົດຂ້ອຍເທື່ອມາຈັກຈັ່ງຊິມາຮອບໜ້ານີ້. ໂຕ ເຜື່ອຈະຮອດວັນທີ 10. ຊິເອົາລົດໃໝ່ມາແລ້ວຮອບໜ້າພຸ້ນ ພີ່ນ້ອງເອີຍ. ບາງເທື່ອກໍຊິໄດ້ມາກ່ອນໄດ້ເນາະ. ມາກ່ອນນະ ຫຶງ. ກັບເມືອພຸ້ນແຫຼະ ຄາດເດົາໄວ້ຊື່ໆນະ ໂຕນີ້ນະ. ຍັງບໍ່ທັນແນ່ນອນ. ບາງເທື່ອກໍທີ 15. ເພິ່ນເວົ້າມາສອງແບບ ສອງແບບ. ຊ້າເນາະ ຊ້າ ຊ້າ ຍອມຮັບເລີຍວ່າຊ້າ. ເສຍເງິນໄປແລ້ວບໍ່ໄດ້ຂີ່ລົດເນາະ ຊ່າງເປັນ. ຍອມຮັບວ່າຊ້າເລີຍ ລົດຢູ່ລາວເຮົາເນາະ ມັນບໍ່ມີແບບວ່າໂຊຣູມແບບເລືອກໄດ້ເນາະ. ເພິ່ນມາເວົ້າມື້ນັ້ນກໍບໍ່ໄດ້ສະເໜີໃຫ້ເພິ່ນຊະພີ່ນ້ອງເອີຍ ພໍເອົາລົດມາຂີ່ກ່ອນໄຄຢູ່ເນາະ. ເຮົາແລ່ນວຽກແລ່ນງານກ່ອນ ຄືລົດ RC ຕະກີ້ຫັ້ນນະ. ລາວນັ້ນລາວຊື້ກໍຍັງ ລາວລໍເອົາຄັນນັ້ນແຫຼະ ແຕ່ວ່າລາວຍັງມີຄັນໃຫ້ຂີ່ຫັ້ນນະພີ່ນ້ອງ. ແຕ່ວ່ານີ້ລົດ ໂອ້ ບໍ່ມີເລີຍ ບໍ່ມີເລີຍ ແລ້ວກັນບາດ. ເອົາ ຕາຍ ຕາຍ ລົດຂ້ອຍກໍຍັງບໍ່ໄດ້ໂທເຂົ້າໄປຖາມເຊວຢູ່ເດ້ ໂຕອັນພວງມາໄລມັນງຽບເລີຍ ງຽບເລີຍນັ້ນ. ມີແຕ່ເພິ່ນໄປປັບປຸງລຸ້ນໃໝ່ພຸ້ນ. ດຽວນີ້ ລຸ້ນນີ້ເປັນລຸ້ນທົດລອງຊື່. ຍັງຊິເຊັກຢູ່ ຍັງຊິໂທໄປຖາມຢູ່. ຖາມກັບເພິ່ນກໍເຊັກຍາກເດ້ ຍາກໂຕນີ້. ຂັບລົດດັງກຶກໆໆເດ້. ພໍ່ໄປໃສ? ໄປຂຶ້ນມັນຕົ້ນ. ໄປຂຶ້ນມັນ ໄປສົ່ງແຮງເພິ່ນບໍ່? ໂດຍ ສົ່ງແຮງ. ໄກບໍ່? ໄກ. ບໍ່ໄດ້ຢູ່ຊື່ໆເນາະ ລາວນີ້ພີ່ນ້ອງ. ກັບນ້ອງສອນເພິ່ນນີ້ກໍສະໝອຍມື້ນີ້ພີ່ນ້ອງ. ໄປນຳ ໄປບໍ່ມີແວວ ຊິແມ່ນໄປນຳກັນໄປຈັກເນາະ. ໄປນຳກັນກັບສອນ. ຫຼາຍຄັກພີ່ນ້ອງເອີຍ ບາດນີ້. ໂດຍ ໂດຍ. ມີແຕ່ບອກລາວແດ່ເດີ ຊັ້ນຄືຊິບໍ່ໄດ້ເຂົ້າມາມື້ນີ້ເນາະ. ໂດຍ ມີແຕ່ຊິເມືອປະກ່ອນ. ແມ່ນ ມີແຕ່ທະຍອຍອ້ວນໆ ຕ່າວຫາ ແລະ ລ່ຳລາພີ່ນ້ອງເນາະ ມື້ນີ້. ແມ່ນ ຕ່າວໆ ຄັບ. ພາລູກກິນເຂົ້າແລ້ວມື້ນີ້. ຊື້ກົງຊື້ກ້ວຍກ່ອນເນາະ. ກິນແລ້ວກໍນອນ. ກິນກັບຫຍັງມື້ນີ້? ກິນກັບຫຍັງ? ກິນກັບ ກັບ ກັບໄຂ່. ກັບໄຂ່. ໂອ້ ຢ່າເວົ້າພາສາໄຂ່ບໍ່ເປັນໄປຈັກ. ໄຂ່ນີ້ວ່າບ້ານເຈົ້າເອີ້ນນີ້ແຫຼະໄຂ່. ໄຂ່ຕະລະຈວຍ ຕະລະຈວຍ ຕະລະຈວຍ. ໄຂ່ໄກ່ເນາະ. ເວົ້າບໍ່ຖືກດອກເຮົານະ. ເຈົ້າໄດ້ຮຽນຢູ່ບໍ່ເຈົ້າ? ບໍ່ໄດ້ເຂົ້າໂຮງຮຽນເລີຍບໍ່? ໂດຍ. ຢູ່ບ້ານໃດເກາະ? ບ້ານປາໄລ. ບ້ານປາໄລ. ເອີ ມັນຂຶ້ນໄປພຸ້ນບໍ່? ທາງເມືອງນອງພຸ້ນບໍ່? ໂດຍ. ຄືວ່າຢູ່ໄກແທ້ເນາະ. ໄກ ທາງມັນຍາກ. ໂດຍ. ຢາກເມືອຢູ່ບໍ່? ຢາກເມືອອັນນັ້ນຢູ່ບໍ່? ຄຳວ່ານັ້ນ ຄຳວ່າທາງມັນງ່າຍ ຊິພາເມືອບັດແຫຼະ ເຮືອນຊານແລ້ວກ່ອນ. ບໍ່ ມັນລົດຂຶ້ນບໍ່ໄດ້ນະ. ລົດຂຶ້ນບໍ່ໄດ້ເນາະ. ໂດຍ. ຍາກເນາະ. ຊ່າງເປັນພີ່ນ້ອງເອີຍ ຢູ່ຫືບຢູ່ຫຼືບດີໆ. ໂດຍ. ເນາະ ໄຟກໍມີຢູ່ບໍ່? ບໍ່ ບໍ່ມີໄຟ. ໂດຍ. ວ້າ ໄຟຟ້າບໍ່ມີ ມີແຕ່ໃຊ້ແສງຕາເວັນ. ແສງຕາເວັນ ແສງແດດເນາະ. ໄດ້ເນາະ. ເອົາ ເຮົາໄປແຈກເຂົ້າແຈກຂອງ ຊົງຊິຄັກແທ້ນີ້ເນາະ. ເພາະວ່າເພິ່ນ ເຂົ້າບໍ່ໄດ້ບັດນີ້ເນາະ. ບໍ່ໄດ້ຄ່ອຍອອກມາເດ້ນີ້. ໄຟຟ້າເຂົ້າບໍ່ເຖິງຕິ? ບໍ່. ອັນຕະລາຍເດ້ນີ້ພີ່ນ້ອງເອີຍເນາະ. ຖ້າມີໂອກາດກໍຢາກເຂົ້າໄປຢູ່ເດ້ ອັນວ່າບ້ານແບບວ່າຍັງບໍ່ມີຟືນມີໄຟ. ຂີ່ລົດຈັກເຂົ້າໄປ. ເພິ່ນກໍລຳບາກຫັ້ນນະພີ່ນ້ອງເອີຍເນາະ. ເພາະວ່າຢູ່ເຂດຮິມທາງໃຫຍ່ແບບນີ້ກໍແມ່ນຢູ່ ອັນນັ້ນກໍເພິ່ນກໍມີຟືນມີໄຟມີນ້ຳເນາະ. ອັນນັ້ນບໍ່ລຳບາກອີ່ຫຼີເດ້ເນາະ. ຢູ່ກັບໃຜແມ່ເຈົ້າ ພໍ່ເຈົ້າ? ຢູ່ກັບອ້າຍເຂົາ. ອ້າຍນະເອົາເມຍເມືອເຮືອນ. ໂດຍ. ເຖົ້າແລ້ວບໍ່ພໍ່ແມ່? ຍັງບໍ່ໄດ້ເຖົ້າ. ລູກຈັກຄົນ? ໄປຊັ້ນ ອອກກ່ອນເດີ ສາວລາວບໍ່ຈັນເດີ. ໂດຍ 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 ໃຫ້ທາງບໍ່ຈັນມີກ່ອນພີ່ນ້ອງ. ຫົກຄົນ ໃຫ້ນ້ອງກ່ອນເນາະ. ມາກັບພໍ່ທາງສຽງມື້ນີ້ ໄປຂຶ້ນມັນກັບບ່າວສອນເດີ ຫຼາຍຄົນພີ່ນ້ອງເນາະ ມື້ນີ້ເນາະ. ແດດພີ່ນ້ອງມື້ນີ້ເນາະ ກໍຖືວ່າບໍ່ຮ້ອນບໍ່ໜາວ ພໍດີຢູ່. ໄປຊະພີ່ນ້ອງ ຈັ່ງໃດກໍລ່ຳລາເລີຍເດີ ພົບເຈີກັນໃໝ່ພຸ້ນລະບາດນີ້ເນາະ. ດຽວມາພໍ້ກັນໃໝ່ ຫຼັງເສັດສິ້ນງານຢູ່ບ້ານພີ່ນ້ອງເນາະ ເມືອພາຄອບຄົວໄປທ່ຽວງານກ່ອນພີ່ນ້ອງເນາະ. ໄປ ຈັ່ງໃດກໍພົບເຈີກັນໃໝ່ ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.